ເນາະ. ດັ່ງນັ້ນ ຢູເຄຣນນີ້ ຣັດເຊຍເສຍປຽບທີ່ສຸດໃນຕອນນີ້ ໄປບໍ່ລອດແລ້ວ ແກ່ຍາວແລ້ວ. ປັດຈຸບັນຂໍ້ມູນເຍອະມາກ ແຖມຕ້ອງເອົາຕົວລອດໃນຊີວິດ, ດັ່ງນັ້ນ ຈະມີນ້ອຍມາກທີ່ຈະມີຄົນສຶກສາປະຫວັດສາດລາວ. ແມ່ນ ເຮົາບໍ່ຈັກສຶກສາ ກໍໝາຍຄວາມວ່າ ຄັນເຮົາບໍ່ຄົ້ນຄວ້າ ບໍ່ຖາມຫາ ກໍໝາຍຄວາມວ່າເຈົ້າກໍໄປຮັບໃຊ້ໂຈນນັ້ນແຫຼະ ເຈົ້າກໍຜິດແຫຼະ. ເຈົ້າຮູ້ສຶກວ່າເດີນທາງຜິດໂລດແຫຼະ ເຫັນບໍ່? ມັນເປັນເຄື່ອງມືຂອງເຂົາໂດຍຕົງ ຄັນເຈົ້າບໍ່ຄົ້ນຄວ້າ. ຄັນເຈົ້າຄົ້ນຄວ້າໄດ້ແລ້ວ ເຈົ້າຊິຫຼີກແບບໃດ? ເຈົ້າຊິເອົາຕົວລອດແບບໃດ? ກໍເປັນອີກເລື່ອງໜຶ່ງ. ຖ້າເຈົ້າສຶກສາ ເຈົ້າກໍກາຍເປັນຄົນສະຫຼາດ. ຖ້າເຈົ້າບໍ່ສຶກສາ ເຈົ້າກໍກາຍເປັນເຄື່ອງມືຂອງເຂົາ. ໃນທີ່ສຸດກາຍເປັນເຄື່ອງມືໂດຍຕົງ. ໃຊ້ໝາກກ້ວຍ ແມ່ນຫຍັງເກາະ? ຂຽນບໍ່ຊັດປານໃດເນາະ. ມີໃຄວ່າງໆ ບ້າງ ບ້ານ ໄປກິນເຝີຢູ່ທ່າເດື່ອຄັບ ລຳໄປທ່ຽວຫຼິ້ນ. ໂອ້ ສະໄໝກ່ອນເປັນຈັ່ງຊັ້ນ ຂ້າມໄປຂ້າມມາໄດ້ສະບາຍຫັ້ນແຫຼະ. ຄົນໂລງໝໍໂຈນລຸງ. ເອົ້າ ມື້ນີ້ກໍຈະເອົາເທົ່ານີ້ແຫຼະເນາະ ອຳລາພາຈາກເທົ່ານີ້ເນາະ. ແປວ່າຕົກຢູ່ໃນທີ່ວ່າຈີນເປັນໂຈນ ບໍ່ໜ້າໄວ້ວາງໃຈເນາະ. ເອົາ ອຳລາພາຈາກເທົ່ານີ້ ພົບກັນໃໝ່ໃນມື້ອື່ນ. ບາຍບາຍ ລາຕີສະຫວັດ ກູດໄນ ໂຊກດີປີໃໝ່ທຸກຄົນເດີ. ຢູ່ດີມີແຮງ ໃຫ້ມີແຕ່ໂຊກແຕ່ລາບ ສຸຂະພາບເຂັ້ມແຂງເດີ. ບາຍບາຍ.